ບ. ຢູ່ໆກໍມີແສງທຸກຄົນເອີຍ ກ່ອນຊິນອນ. ສະພາບເສັ້ນທາງທຸກຄົນເອີຍ. ເສັ້ນທາງ ສະພາບເສັ້ນທາງທຸກຄົນເອີຍ. ນ້ອຍໄປໂຄ້ງ ທຸກຄົນເອີຍ ເສັ້ນທາງແຄບຂະໜາດນີ້ ແຕ່ກີ້ເຂົາຈະເຮັດເປັນຂົວ ລົດເກືອບລື່ນບໍ່ໄດ້. ນີ້ທຸກຄົນ ເຮົາຈະຍ່າງຖ່າຍເອົາພະໄປກ່ອນທຸກຄົນເອີຍ ສ່ວນລົດຫັ້ນແລ່ນມານຳຫຼັງ. ອັນນີ້ຈະເປັນເສັ້ນທາງເຂົາຕັດພູເນາະ ຕັດຫົວພູທຸກຄົນ. ເສັ້ນທາງນີ້ເຂົາຈະເຮັດເພື່ອໄປຮອດເມືອງກະລຶມ ແຕ່ວ່າບໍ່ຜ່ານ ເຂົາເຮັດສ້າງບໍ່ສຳເລັດຊ້ຳ. ນີ້ເປັນລົດຊິງເຮົາ. ຕອນນີ້ທີມງານເຮົາກໍຮອດທາງແວ່ແລ້ວເນາະທຸກຄົນເອີຍ. ນີ້ ສ່ວນເສັ້ນທາງອັນນີ້ເຮົາຈະໄປຮອດອັນນັ້ນ ຫ້ວຍມຶນ. ທາງແວ່. ມາເບິ່ງລົດຊິບືດໄດ້ຫຼືບໍ່ທຸກຄົນ. ໂອ້ ໄດ້ເສີຍທຸກຄົນ ຢຽບ. ເກືອບບໍ່ລອດ ໂອ້. ນີ້ຫົວໜ້າທີມເຮົາ ເຮົາຈະໄປດອນຕົວນີ້ນະທຸກຄົນ. ມາຮອດຕອນນີ້ກໍຮອດບໍລິເວນປ່າແປກເນາະທຸກຄົນ. ນີ້ ມີຕົ້ນແປກ. ສອງສາມຕົ້ນ ນີ້ແມ່ນເບິດທຸກຄົນເລີຍ. ກະມາຮອດສະຖານທີ່ບ່ອນຈຸດໝາຍປາຍທາງຂອງເຮົາແລ້ວເນາະທຸກຄົນ. ບາງເທື່ອເຮົາອາດຈະເຮັດແຄມຢູ່ນີ້. ອັນນີ້ເປັນຕາກ້ອງໃໝ່ຂອງເຮົາ. ຮູ້ສຶກຈັ່ງໃດ? ເມື່ອຍ. ເມື່ອຍບໍ່? ຈະເປັນອຸປະກອນຂອງເຮົາເຕັມລົດເນາະທຸກຄົນ. ແຕ່ບໍ່ຮູ້ວ່າເຮົາຊິພັກຢູ່ໃສຕອນນີ້ ຊິພັກຢູ່ນີ້ ຫຼືວ່າຢູ່ລຸ່ມ. ໜ້າຈະເປັນບ່ອນນີ້ເນາະ ເພາະວ່າມີບ່ອນຜູກເປ້ສັງຕ່າງໆ. ທຸກຄົນ ບໍລິເວນນີ້ໜ້າຈະແມ່ນ ບໍ່ຮູ້ວ່າເຂົາເອົາໄມ້ອີ່ຫຍັງເນາະທຸກຄົນ. ມີແຕ່ເຫັນປີກໄມ້ເຂົາເລື່ອຍ. ບໍລິເວນອ້ອມຂ້າງແຄມກະຖືວ່າຄ່ອນຂ້າງອຸດົມສົມບູນເນາະ. ເຮົາກໍຈະໄດ້ເຫັນເຮືອນ ບໍ່ຮູ້ເຮືອນຫຍັງທຸກຄົນ. ຕອນນີ້ກະຊິໄດ້ກະກຽມເຮັດແຄມກ່ອນຊິອອກຫາກິນເນາະ. ຕອນນີ້ເຮົາກະຊິໄດ້ເອົາຜ້າບັດມາມຸງເນາະທຸກຄົນ. ທາງໜ່ວຍງານຜູ້ຮັບຜິດຊອບເຮັດແຄມ. ອັນນີ້ກໍຄືຫົວໜ້າທີມເພິ່ນ ໃສ່ໝວກລາຍ. ແຊມແຄມກ່ອນທຸກຄົນ. ຕອນນີ້ທາງທີມງານເຮົາກະຊິໄດ້ສ້ອມແຊມແຄມກ່ອນທຸກຄົນເອີຍ ເພາະວ່າແຄມ ບໍ່ຮູ້ວ່າແຄມໃຜມາຢູ່ກ່ອນຢູ່ນີ້. ແຕ່ວ່າທີມງານເຮົາກະມາຫຼາຍຄົນເຕີບ ປະມານເຈັດແປດຄົນ. ເຮົາກະຊິໄດ້ສ້ອມແຊມ ແລ້ວກະເພື່ອຊິຜູກມັດອັນນັ້ນເປ້ຈັກໜ່ອຍ. ດຽວໄປເບິ່ງນຳກັນ. ຕອນນີ້ກຳລັງອັນນັ້ນ ຄືແຜ່ບັດວ່າມັນຊິຍາວຊິກວ້າງສ່ຳໃດ. ຕອນນີ້ແຄມເຮົາກະໃກ້ສຳເລັດ ອັນນັ້ນ 80% ແລ້ວເນາະທຸກຄົນ. ກຳລັງຜູກອັນນັ້ນເປ້. ສ່ວນອ້າວເຮົາລາວກະບໍ່ມີເປ້ ກະໄດ້ຫ້ອງອັນນີ້ປູສາດນອນ. ຕອນນີ້ຫຼັງຈາກເຮັດແຄມຮຽບຮ້ອຍແລ້ວ ກະນັ່ງຖ້າ ຊິໄດ້ນັ່ງຖ້ານາຍພານຜູ້ໜຶ່ງໄດ້ອອກອັນນັ້ນ ໄປ ຫາກິນເດ້. ນີ້ ອັນນີ້ກໍຄືຫົວໜ້າທີມງານຂອງເຮົາ ເພິ່ນບໍ່ໄດ້ນອນໂລໂລເລເລເດ້ ນອນກັບລູກກັບເມຍໄປ. ເພິ່ນມີເຕັນພິເສດ. ມາຂອງນາຈອຍຍັງມັນໄປເຕັດ ເຕັດເກຍ. ສ່ວນຜ້າບັດຂອງເພິ່ນກໍໃສ່ແຜ່ນດຽວ ຜືນດຽວ. ໄປນອນໂຕ ໂຕ. ເອີ ຖ້າຖ່າຍອີກກໍສຸກເລີຍ ຍາວອ້ອຍ ຍາວໜໍ່ອ້ອຍ. ຫົວໜ້າທີມເພິ່ນບໍ່ມີໃຜຊ່ອຍຊ້ຳ. ມື້ແລງຄັນວ່າສະດວກແດ່ໃນເປ້ ອັນນັ້ນໃນເຕັນເພິ່ນກໍມຸຊິຍາດນອນຢູ່ໃນນີ້ແຫຼະ. ຕ້ອງໄດ້ຂໍໂທດນຳທຸກຄົນເດ້ ເພິ່ນປະໂຕເດ້. ຕອນນີ້ທາງຫົວໜ້າທີມເພິ່ນກາງເຕັນເປັນທີ່ຮຽບຮ້ອຍແລ້ວເນາະທຸກຄົນ. ມີແຕ່ເລີ່ມເອົາສາດ ເອົາເສື້ອ ຜ້າຫົ່ມ ນີ້ ໜ້າຕາຫົວໜ້າທີມກໍປະມານນີ້ເນາະທຸກຄົນ. ນີ້ ທຳອິດຄິດວ່າເຮົາຊິເຮັດບ່ອນຊິກິນເຂົ້າເດ້ທຸກຄົນ. ໂອ້ ເພິ່ນລືມຜ້າຫົ່ມ ກໍຢ່າ ບໍ່ເປັນຫຍັງດອກ ມັນຮ້ອນ. ຕອນນີ້ເຮັດອາຫານໄວ້ຖ້າ ອັນນັ້ນ ພໍໄດ້ແກ້ມ ອັນນັ້ນ ພໍໄດ້ປັ້ນເຂົ້າ ຊິອອກໄປປ່າຈັກໜ່ອຍ ໄປຫາກິນນີ້ແຫຼະ. ບໍ່ຮູ້ວ່າຊິໂຊກຊິໝານອີ່ຫຍັງ ລໍຖ້າລຸ້ນນຳກັນ ຕິດຕາມນຳກັນທຸກຄົນເອີຍ. ຄືຄລິບຊຸດກ່ອນກະໄຄແນ່ຢູ່ດອກ ໄດ້ປານອນຕິດຫ້ວຍ. ແຄມອັນນີ້ຂໍ້ດີກໍຄືມີສັນຍານໂທລະສັບທຸກຄົນເອີຍ. ສ່ວນຂໍ້ເສຍກໍຢູ່ໃກ້ນ້ຳທຸກຄົນ ເຮັດໃຫ້ບໍ່ຮູ້ວ່າເຮົາຊິນອນໄດ້ຈັກຄືນຢູ່ນີ້ເນາະ ເພາະວ່ານ້ຳໜ້າຊິບໍ່ໄດ້ອາບດອກ. ເອົາແຕ່ນ້ຳກິນມາສອງສາມຕຸກ ສະກົວມາໄວ້ ນ້ຳກິນກັບນ້ຳແຕ່ງກິນ. ໄປຕາມທຸກຕາມຍາກ ມາຕາມທຸກຕາມຍາກທຸກຄົນເອີຍ ມາຫາຢູ່ຫາກິນນີ້ແຫຼະ. ຫາເຊົ້າກິນຄ່ຳໄປເດ້. ເຮັດອີ່ຫຍັງອັນນີ້ຫົວໜ້າທີມ? ບໍ່ ແບ່ງກາເຟບໍ່ນີ້? ເອີ ແບ່ງກັນກາເຟນີ້ແຫຼະ. ຫົວໜ້າທີມເພິ່ນແບ່ງກາເຟ. ໂອ້ ເອົາໄວ້ເອົາລວມ ໜຶ່ງ ສອງ ສາມ ສີ່ ຫ້າ ຫົກເນາະ. ໄປປ່າສິ່ງທີ່ສຳຄັນກໍຄືກາເຟ ບໍ່ຂາດທຸກຄົນ. ອ້າວ ອັນນີ້ບໍ່ແມ່ນສະປອນເຊີເດີ. ນີ້ ແບ່ງແລ້ວກໍຕົ້ມນ້ຳ ເພື່ອອຸ່ນຮ່າງກາຍ ຊິໄດ້ອອກອັນນັ້ນໄປຫາກິນຈັກໜ່ອຍ. ນີ້ ໄດ້ຜູ້ລະຈັກຊອງ? ສາມ. ໄດ້ຜູ້ລະສາມຊອງ. ເອີ ໂອ້ ນີ້ກະຕຸກນ້ຳ ຢາກກິນກໍກິນ ມີຜ້າ ເອົາ. ໂອ້ຍ ມີຜ້າ ມີກະຕຸກນ້ຳ ກິນຜ້າກັບຕຸກນ້ຳ ນີ້. ຄັກເດ້ເພິ່ນເຮັດພຸ້ນ. ເສຍດາຍເພິ່ນບໍ່ໄດ້ຫົ່ມເສື້ອທຸກຄົນນີ້. ຫາກເພິ່ນນັ້ນຊົນເຜົ່າປະໂກະເດ້ ເພິ່ນເວົ້າອັນສຽງພາສາປະໂກະ. ລູກກະແໜງນະລະ ນີ້ໆ ລູກກະແໜງມັນກໍບໍ່ໄຫວ. ຕອນນີ້ເວລາກໍປະມານຢູ່ 6 ໂມງທຸກຄົນເອີຍ 6 ໂມງຍັງ 5 ໂມງປາຍ ຄ່ຳແລ້ວເນາະທຸກຄົນ ເພາະວ່າເຮົາໄປເມື່ອກີ້ນີ້ເຮົາບໍ່ໄດ້ຖືກ້ອງ. ຕອນນີ້ກໍມາເບິ່ງນາຍພານເພິ່ນຜູ້ໄປກ່ອນ ໄດ້ແຕ່ກະຮອກໜຶ່ງໂຕທຸກຄົນ. ນີ້ ອັນນີ້ປາຍໂຕເດີ ເປັນຍ້ອນເຈົ້າ. ນີ້ ອັນນີ້ ໂອ້ຍ ໂອ້ ຊິຫຍອກໃສ່ກະບັງມື້ນີ້. ແມ່ນ ອັນນີ້ນັ້ນນະ 70 ໂອ້ ຄູນ 60 ມີພໍ່ຄົວໄດ້ບັດນີ້. ຫຍອກໃສ່ກະບັງກິນຫອມ ເພາະວ່າໄດ້ໂຕດຽວນີ້ ຄັນໄດ້ຫຼາຍໂຕກໍຊິພັກລາບຢູ່. ອັນນະ ລູກເອີຍ ກິນກາແຟຕະເລຈະ ປານກະປູດນີ້ເລີຫໍ ແຕ່ຂີ້ຫຼາຍຢ່າງໜ້າ 50 ນ້ຳຢາ 30 40. ນີ້ທຸກຄົນ ກິນແບບຫອມໆໂລດຈັ່ງນີ້. ເອົາເລີຍເວີຍ ຢ່າຖ່າຍເບົາເດີ. ນີ້ທຸກຄົນ ແຈ່ວໃນກະບັງຂອງເຮົາກໍເລີ່ມສຸກແລ້ວເນາະທຸກຄົນເອີຍ. ສຸກແລ້ວ. ມາຄືມາຫຍິບໂອ້ຍ. ປາໂທ້ ຫອມຈ້ວຍໆຢູ່. ຮ້ອນໆໆໆ. ນີ້ ຫົວໜ້າເພິ່ນວ່າບໍ່ຈະ ເພິ່ນວ່າ. ປາໂທ້ ກ້າມອຸຍລຸຍຢູ່. ທຳໄມຈະ ທຳໄມເຈະນອນເນາະ ເອົາໄວ້ຈາເນາະ ນອນເນາະ. ນີ້ ນອນຫອມນີ້ ນີ້ລະຖ່າຍກ່ອນຕິລະ. ຖ່າຍລະ ຫົວໜ້າ ຕະແກຫົວໜ້າ. ຫ້ອງຫົວໜ້າ ຫົວໜ້າໃຫຍ່ໄປເລື້ອຍ. ຈະດາ ຕະລຸ ດູຮີບືນ ໝົດບືນ ແຕ່ບັກໃຫຍ່ປູດ. ໂອ້ຍ ຄັກວ່າແກຣະອັນນີ້ ສຸດປູດ ໃບຍິງແກະ. ເຈົ້າແກຣະອັນຢູ່. ຕອນນີ້ໄດ້ຖອກນ້ຳອອກກ່ອນ ແລ້ວຈັ່ງຫຍອກທຸກຄົນເອີຍ. ຈີລະກິມປະໂຕຮີຊອບປຣັນເນາະ ບາໄມ້ແກຣະອັນກາຍຂ້າງໃນຫັ້ນ ອັນກາຍ ກາຍອັນຕາຫຸກຫຸລ ເງິນຈັນແກຣະ ຕຸປຶ ບາຣະກາ ແກຣະ ໄອ້ແກຣະປີນີ້ລະ ໄຕກະໄລ ຕອນຫຼອນ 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 ຕອນຫຼອນ. ເອົາ ບໍ່ໄດ້ຫຍອກ ຫຍອກຕ້ອງຫຍອກຫົວໜ້າເດີ ບໍ່ໃຫ້ຫຍອກໃຜ ຫຍອກຫົວໜ້ານີ້ມ່ວນກວ່າທຸກຄົນເອີຍ. ຕ້ອງ ກໍຈັນວ່າໝົດຕະງານກະຊາຍ ໝໍແຫຼະ ອ້ອຍຈາເຈັບແກ ກໍແຮງອົດ ເອາະໄດ້ກໍໄດ້ ຈຶ່ງອົດ ລັອກເຢຍ ເປີດລະ ກໍເຫັນຕົກຕົວນ້ອຍຢູ່ ຕະເລາະລູກ ຊອຍແດ່ ຜູ້ເຖົ້າເຝົ້າຂີ້. ອີ່ຫຍັງກໍຮູ້ລະນັ້ນແຫຼະ ເຢຍໄວ້ເນຍ ເຢຍໄວ້ເລີຍ. ອັນນີ້ກໍເອີ້ນວ່າຫຍອກ ອັນນັ້ນ ໂອເຄ ກະບັງ ກະຮອກໃສ່ບັງ. ເອົາເດີ ໄປຕີເດີ ຕີເລີເຕະ ເລີເຕະ ຢາລະ ຢູ່ປືນກີລະ ຮະ ປັນໆ ເອີນະ ໄດ້ລະ ໄດ້ລະ ໄດ້ພຽບ ຍະຕີມັນກໍໄດ້ ຍະເລີ ໂຕບານນີ້ປືນນະ ໂຕໂອ້ຍ ນ້ຳລະຕິລະ ນ້ຳ ບວກເລີຍ ກົດນ້ຳມັນຍະເດີ ນ້ຳເລີ ຍະເດີນະ. ນີ້ທຸກຄົນ ຕອນນີ້ທີມງານເຮົາກໍໄດ້ເລີ່ມຮັບປະທານອາຫານແລງມື້ນີ້ເນາະທຸກຄົນເນາະ. ມີຫຍັງກະ ຫຼັງຈາກກິນເຂົ້າກິນນ້ຳແລ້ວ ເຮົາກະຊິໄດ້ພັກຜ່ອນ ຊິໄດ້ໄປຕໍ່ມື້ອື່ນ ເພື່ອໂຊກຊິໝານເນາະ. ຕາກ້ອງນີ້ຕ້ອງກິນນຳຫຼັງໝູ່ ກິນເງືອນ ກິນເງືອນ ທຸກຄົນ. ມາກິນເຂົ້ານຳກັນທຸກຄົນເອີຍ. ເຕົາທຸກນ້ຳເລີຍ ຈ້າລະ ນີ້ທຸກຄົນ ມາ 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 ຈັ່ງໃດຫົວໜ້າ ແຊບ ແຊບບໍ່ຫົວໜ້າ? ໜ້າເອີຍ ຕອນຕະຫຼົບ ນີ້ ປາກຳລັງຫິວພໍດີທຸກຄົນເອີຍ. ແມ່ນປາແລ້ວຈ້ານະ ເອົາລາງ ເອົາກິນ ກິນ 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 ແມ່ຈ້າໄດ້ ອ້າວ ພໍ່ເຖົ້າໂຮລານນີ້ ພໍ່ເຖົ້າໂຮລານກິນ ອັນນີ້ ມັນກິນຫວາຍ ຈັ່ງໃດແຊບບໍ່? ຈ້າ ຈ້າ ເພິ່ນວ່າຈ້າ ຈ້າເນາະ ແຊບ ແຊບ ມາ ເຮົາລອງຊື່ໆເດີທຸກຄົນເອີຍ. ມາກິນເຂົ້ານຳກັນເດີທຸກຄົນເດີ. ລາບກະຮອກໃສ່ບັງ ຫອມໆ ທຸກຄົນເອີຍ ນີ້ ນັ້ນຊິແຫຼະ ຢູ່ປ່າຢູ່ດົງທຸກຄົນເອີຍ. ກິນຂອງດີກໍຢ່າຈົ່ມພຸ້ນນາເອີຍ. ຈ້າລະ ແບະລາງ. ນີ້ເລີຍທຸກຄົນ ຫຼັງຈາກກິນເຂົ້າກິນນ້ຳແລ້ວກະພາກັນກິນກາເຟ. ຫົວໜ້າເພິ່ນກະເຂົ້ານອນ ນອນຫຼັບແລ້ວບໍ່ຫົວໜ້າ? ນີ້ບ່ອນນອນຫົວໜ້າທຸກຄົນເອີຍ ພາມາເບິ່ງ. ໂອ້ ນອນມ່ວນເດ້ທຸກຄົນເອີຍ. ນີ້ ໄປເບິ່ງນຳກັນ ບ່ອນເຮົາ ນີ້ທຸກຄົນເອີຍ. ເສຍດາຍບໍ່ໄດ້ຖືຜ້າຫົ່ມ ລືມ. ນີ້ ກຽມຢູ່ກຽມນອນ ມື້ອື່ນກະຕື່ນເດິກລຸກເຊົ້າ ກະພາກັນໄປຈອບກະຮອກກິນໝາກໄມ້ ຫຼາຍໆ ທຸກຄົນເອີຍ. ຖ້າເຮົາໄປບໍ່ທັນກະມີແຕ່ລໍຖ້ານັບເບິ່ງ ເຮົາຢູ່ແຄມນີ້ແຫຼະ. ນີ້ ໜຶ່ງ ຕອນຍົວເປັກ ສອງນະ ຕອນຍົວໂປດ. ຢູ່ໆ ກໍມີແສງທຸກຄົນເອີຍ ກ່ອນຊິນອນ. ພຸ້ນ ບໍ່ຮູ້ວ່າແສງອີ່ຫຍັງ. ເບິ່ງໆ ລອງມອດໄຟກ່ອນ. ເຫັນບໍ່? ໃສ? ໂອ້ ພຸ້ນ ທຸກຄົນເອີຍ ມີແສງທຸກຄົນເອີຍ. ແສງຊື່ນີ້ ແຕ່ວ່າມັນຢູ່ໄກພຸ້ນທຸກຄົນເອີຍ. ແສງຫຍັງບໍ່? ແສງຫຍັງ? ຜີກອງກອຍ. ຜີກອງກອຍບໍ່? ເວົ້ານີ້ກະຊິໄດ້ນອນນຳກັນຢູ່ໃນເຕັນນີ້ແຫຼະ. ນີ້ໆ ຊື່ນີ້ເດີ ໃຫ້ເບິ່ງຊື່ນີ້ເດີທຸກຄົນ. ໂອ້ ໂຕເດີລະແບັດອັນນະ ໂຕໝໍແບັດອັນ. ເຫັນບໍ່ທຸກຄົນ? ຊູມເຂົ້າໃກ້ໆ ທຸກຄົນ. ແຈ້ງບໍ່? ເດ້ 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 ບໍ່ຮູ້ແສງອີ່ຫຍັງເນາະ ແສງໄຟ ຫຼືວ່າແສງອີ່ຫຍັງທຸກຄົນ ຊ່ວຍຄອມເມັນບອກແດ່ເດີ ຜູ້ໃດໄດ້ເບິ່ງຄລິບນີ້ເນາະ. ເຮັດໃຫ້ແຕກຕື່ນເບິດຄົນໃນແຄມທຸກຄົນເອີຍ. ນີ້ ອັນນີ້ ນີ້ ເດ້ ຍັບໆ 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 ຍັບໆຢູ່.